ສະຫວັດດີຄັບທຸກຄົນ ສະບາຍດີພໍ່ແມ່ພີ່ນ້ອງທາງປະເທດໄທໝົດທຸກຄົນ. ບ່າວພິມຕ້ອງຂໍຂອບຄຸນຕັ້ງແຕ່ຕົ້ນຄລິບເລີຍທຸກຄົນ ເພາະວ່າຄລິບຕໍ່ໄປນີ້ ບ່າວພິມວ່າຄົນລາວດີໃຈສຸດໆ ແລ້ວກະຂອບຄຸນປະເທດໄທທີ່ວ່າໄດ້ນຳຄວາມຈະເລີນ ໄດ້ສ້າງຄວາມຈະເລີນມາສູ່ພີ່ນ້ອງຊາວລາວນະທຸກຄົນ ໂດຍສະເພາະກໍຄືບໍລິເວນທີ່ຢູ່ໃກ້ກັບປະເທດໄທ ນັ້ນກໍຄືແມ່ນ້ຳໂຂງນັ້ນເອງທຸກຄົນ. ເຊິ່ງວ່າທຸກຄົນກໍຄົງຈະຄິດພາບອອກແລ້ວວ່າສິ່ງທີ່ບ່າວພິມຈະມາໃຫ້ເບິ່ງມື້ນີ້ມັນແມ່ນເລື່ອງຫຍັງນະທຸກຄົນ. ນັ້ນກໍຄືເລື່ອງຂອງສະພານທຸກຄົນ ສະພານມິດຕະພາບໄທລາວແຫ່ງທີ 5 ຕອນນີ້ກໍສ້າງໃກ້ຈະເສັດກັນແລ້ວທຸກຄົນ ແລ້ວງົບມະຫາສານກັນເລີຍນະ ທີ່ວ່າເມືອງໄທໄດ້ລົງທຶນໃຫ້ກັບພີ່ນ້ອງຊາວລາວນະທຸກຄົນ. ດຽວເຮົາໄປເບິ່ງຄລິບກັນເລີຍທຸກຄົນ ໄປ. ທຸກຄົນ ດຽວເຮົາມາເລີ່ມຕົ້ນກັນເລີຍນະ ຕັ້ງແຕ່ການເລີ່ມມີການກໍ່ສ້າງມາແລ້ວ ໄດ້ສັກຈັກ 50 ເອີຍ ໄດ້ສັກ 5% ຫຼື 10% ນີ້ແຫຼະ ກັບໂຄງການທີ່ວ່າເປັນໂຄງການໃຫຍ່ເລີຍແຫຼະ ຂອງໄທລາວ ຂອງພວກເຮົານະທຸກຄົນ. ບ່າວພິມຂໍເລີ່ມຕັ້ງແຕ່ຕົ້ນຄລິບກັນເລີຍທຸກຄົນ ເລີ່ມສ້າງກັນມາເມື່ອສັກ 2-3 ປີທີ່ຜ່ານມາ ນີ້ທຸກຄົນ. ເຊິ່ງວ່ານີ້ກະເປັນຝັ່ງຂອງປະເທດໄທນະທຸກຄົນ ຢູ່ທີ່ຈັງຫວັດບຶງການນັ້ນເອງ. ເຊິ່ງວ່າສ້າງມາກະຕອນນີ້ກະເຂົ້າເປັນປີທີ 5 ກັນແລ້ວ. ນີ້ບໍ່ແມ່ນງ່າຍໆນະທຸກຄົນ. ເລີ່ມເຂົ້າມາເປັນພາບຂອງປັດຈຸບັນທຸກຄົນ ເຊິ່ງວ່າປັດຈຸບັນນີ້ກະຄືບໜ້າໄປເຍອະມາກທຸກຄົນ. ນີ້ເຫັນບໍ່ ມີການເທອະໄລ ຢາງມະຕອຍນະ ລາດຢາງມະຕອຍໄປລຽບຮ້ອຍແລ້ວທຸກຄົນ. ຖືວ່າໄປເກືອບເຖິງເຄິ່ງຂອງແມ່ນ້ຳໂຂງແລ້ວແຫຼະນະ. ຕອນນີ້ກໍມີລົດວິ່ງໄປມາໄດ້ແລ້ວ. ອັນນີ້ຄືພາບທີ່ທຸກຄົນເຫັນນີ້ກໍເປັນພາບລ່າສຸດນະ. ສ່ວນງົບປະມານໃນການກໍ່ສ້າງນະທຸກຄົນ ກໍຢູ່ທີ່ 3,930 ລ້ານບາດ. ມີສອງສ່ວນນະທຸກຄົນ ເຊິ່ງວ່າເມືອງໄທ ສ່ວນຂອງໄທກໍຈະມີຢູ່ທີ່ 2,630 ລ້ານບາດ ແລະ ຂອງລາວກໍຈະຢູ່ທີ່ 1,300 ລ້ານບາດ. ຖືວ່າເມືອງໄທລົງທຶນເຍອະມາກນະທຸກຄົນ. ນີ້ ພາບນີ້ຄືພາບລ່າສຸດ ຕ້ອງຂໍບອກກ່ອນວ່າມີການອັບເດດລ່າສຸດທຸກຄົນ. ນີ້ ຢາກໃຫ້ທຸກຄົນໄດ້ເບິ່ງວ່າຄວາມຍິ່ງໃຫຍ່ຂອງສະພານແຫ່ງໃໝ່ ສະພານມິດຕະພາບໄທລາວແຫ່ງທີ 5 ບຶງການເຊື່ອມມາຫາປະເທດລາວນະ ກໍຄືປາກຊັນ ຫຼືວ່າແຂວງບໍລິຄຳໄຊທຸກຄົນ. ສ້າງເສັດໄປແລ້ວ 95% 96% ແລ້ວນະທຸກຄົນ. ເຊິ່ງວ່າຝັ່ງໄທກໍເປັນຖະໜົນ ດ່ານສະພານ ໃຊ້ງົບ 2,630 ລ້ານບາດ ຄ່າກໍ່ສ້າງ 2,550 ລ້ານບາດ ແລ້ວກະຄ່າຄວບຄຸມງານ 77 ລ້ານບາດ. ສ່ວນຝັ່ງລາວກະສະພານ ແລະ ຖະໜົນກະຢູ່ທີ່ 2.86 ກິໂລນະທຸກຄົນ ໃຊ້ງົບໃນການກໍ່ສ້າງ 1,300 ລ້ານບາດ. ໂອ້ໂຫ ເຍອະມາກທຸກຄົນ. ແລ້ວກໍງານຖະໜົນຂອງຝັ່ງໄທລາວ 890 ລ້ານບາດ, ງານຕົວສະພານ 1,510 ລ້ານບາດ, ແລ້ວກໍອາຄານດ່ານ 1,000 ລ້ານບາດນະທຸກຄົນ. ໂອ້ໂຫ ແລະ ວົງເລັບເພິ່ນກໍບອກວ່າ 500 ລ້ານບາດ ແລ້ວກໍຝ່າຍລະ ປະມານນີ້ແຫຼະນະ ຝ່າຍລະ 500 ປະມານນີ້. ເຊິ່ງວ່າການສ້າງຕອນນີ້ກໍບ່າວພິມໄດ້ໃຫ້ເບິ່ງຄລິບມາແລ້ວທຸກຄົນ ມັນງົດງາມຫຼາຍນະ. ສະພານແຫ່ງໃໝ່ແຫ່ງນີ້ອາດຈະເປັນການເຊື່ອມຄວາມສຳພັນພີ່ນ້ອງໄທລາວເຮົາ ແລ້ວກະການເດີນທາງ ຂົນສິນຄອກສິນຄ້າຫຍັງກະຊິສະດວກສະບາຍຂຶ້ນ ເພາະວ່ານີ້ກະເປັນແຫ່ງທີ 5 ແລ້ວທີ່ວ່າເມືອງໄທໄດ້ສ້າງຄວາມຈະເລີນໃຫ້ກັບພີ່ນ້ອງຊາວລາວນະທຸກຄົນ. ຄວາມສະດວກສະບາຍໃນການເດີນທາງໄປມາຫາສູ່ກັນລະຫວ່າງສອງຝັ່ງໂຂງທຸກຄົນ. ນີ້ກໍຍັງກໍ່ສ້າງຢູ່ ແຕ່ວ່າທີ່ວ່າກໍ່ສ້າງຍັງບໍ່ທັນແລ້ວເສັດນະທຸກຄົນ ທີ່ວ່າເປັນອີກຕື່ມຝັ່ງໜຶ່ງນັ້ນກະເຫັນເຄນຢູ່ ກໍຈະເປັນຝັ່ງຂອງບ້ານບ່າວພິມນະທຸກຄົນ ຝັ່ງລາວນັ້ນເອງ ບໍລິຄຳໄຊ ເຊິ່ງວ່າຈະເລີ່ມສ້າງຈາກເບື້ອງຂອງຝັ່ງໄທໄປກ່ອນນະ. ຕອນນີ້ກໍເລີ່ມຂ້າມໄປເຖິງແດນລາວແລ້ວ. ຖືວ່າເປົ້າໝາຍໃນການກໍ່ສ້າງກໍຈະແລ້ວເສັດໃນປີນີ້ນີ້ແຫຼະ ປີ 68 ນະທຸກຄົນ ປາຍປີນະ ປະມານປາຍປີ. ນີ້ຄົນງານເຂົາກໍທຳງານທັງກາງວັນກາງຄືນກັນເລີຍທຸກຄົນ. ແຕ່ວ່າພິມບໍ່ຮູ້ຈິງໆ ກໍຄືເລື່ອງຂອງຄົນງານທຸກຄົນ ໜ້າຈະແມ່ນຄົນງານທາງຝັ່ງໄທໝົດບໍ່ ຫຼືວ່າມີພີ່ນ້ອງຊາວລາວນຳບໍ່ທຸກຄົນ ທີ່ວ່າເຂົ້າມາຮ່ວມກັນສ້າງສະພານແຫ່ງນີ້ນະ. ລາວໆ ແລ້ວສະຫຼຸບນະທຸກຄົນ ງົບປະມານໃນການກໍ່ສ້າງກໍຈະຢູ່ທີ່ປະມານສັກ 4,000 ລ້ານບາດນະ 4,000 ລ້ານບາດ ຫຼືວ່າຈະຄິດເປັນສະກຸນເງິນໂດລາກໍຢູ່ທີ່ 130 ລ້ານໂດລາ. ໂອ້ໂຫ ຖືວ່າເປັນໂຄງການທີ່ວ່າບິກມະຫາສານເລີຍນະ ໃຊ້ເງິນເຍອະມາກ. ນີ້ແຫຼະຄືອີກຕື່ມສິ່ງໜຶ່ງທີ່ບ່າວພິມຮູ້ສຶກວ່າພາກພູມໃຈຫຼາຍ ພາກພູມໃຈຫຼາຍ ທີ່ວ່າເມືອງໄທໄດ້ສ້າງສະພານແຫ່ງນີ້ຂຶ້ນມາຮ່ວມກັບຝັ່ງລາວນະທຸກຄົນ, ເຊິ່ງວ່າມັນຈະສ້າງມິດຕະພາບທີ່ດີ ແລະກະຄວາມສຳພັນທີ່ດີໃນການໄປມາຫາສູ່ກັນ ແລະກະບ່າວພິມຂໍເປັນຄົນລາວນະ ຂໍຂອບຄຸນໃສ່ຊື່ໃສ່ຊ່ອງຂອງບ່າວພິມ ແລະຂອບຄຸນແທນປະເທດໄທ ພີ່ນ້ອງຊາວໄທທີ່ວ່າໄດ້ມີການສ້າງສະພານແຫ່ງນີ້ຂຶ້ນມານະ ເຊິ່ງວ່າເປັນສະພານແຫ່ງທີຫ້າກັນແລ້ວ ກໍຖືວ່າໃຫຍ່ໂຕມະໂຫລານທຸກຄົນ. ດ້ານລ່າງຂອງສະພານກໍຈະເປັນປະມານນີ້ ເມື່ອກີ້ເລີຍ ເປັນສວນສາທາລະນະນະ ຄົນໃຫ້ໄດ້ວິ່ງຫຼິ້ນເດີນຫຼິ້ນ ແລ້ວກໍຈະມີແບບລິມໂຂງນະ ໃຫ້ເດີນຊິວເດີນຊົມພະອາທິດທຸກຄົນ. ຝົນຕົກ ແດດອອກ ຟ້າຮ້ອງ ເຂົາກໍຍັງທຳງານຢູ່ນະ. ອັນນີ້ຄືດ້ານບົນທຸກຄົນ ດ້ານບົນຂອງສະພານ ອາດຈະເປັນຝັ່ງລາວນະ ແຕ່ວ່າໃກ້ຈະເຖິງຝັ່ງກັນແລ້ວ ກໍມີການທຳ ເຂົາເອີ້ນວ່າເຊື່ອມກັນແລ້ວແຫຼະ ທຸກຈຸດເຊື່ອມກັນແລ້ວ ເຫຼືອພຽງແຄ່ຝັ່ງລາວເທົ່ານັ້ນທີ່ວ່າຍັງບໍ່ທັນແລ້ວເສັດສົມບູນນະ. ກໍຖືວ່າຢູ່ທີ່ 95 96 96 ເປີເຊັນໃນຕອນນີ້. ນີ້ທຸກຄົນ ຄວາມຍິ່ງໃຫຍ່ຂອງສະພານໃໝ່ ພີ່ນ້ອງໄທລາວເຮົາ ສວຍມາກທຸກຄົນ ເຫັນບໍ່? ເໝືອນກັບເຂົາທຳເປັນອະໄລອະ ເໝືອນກັບທີ່ນັ່ງພັກນະທຸກຄົນ ເປັນຫຼັງເປັນຫຼັງໃຫ້ເປັນຈຸດກັນເລີຍ ລິມແມ່ນ້ຳໂຂງ ແລ້ວກໍມີທາງເດີນ. ໂອ້ຍ ວິ່ງອອກກຳລັງກາຍນີ້ສະບາຍເລີຍນະທຸກຄົນ. ນີ້ ແລ້ວກໍຈະມີລະບຽງອອກໄປຊົມວິວແມ່ນ້ຳໂຂງ. ນີ້ ມາເບິ່ງຕົວຂ້າງຂອງຈຸດທີ່ວ່າຈະຂຶ້ນໄປຫາສະພານຂ້າມແມ່ນ້ຳໂຂງທຸກຄົນ ກໍຈະເປັນປະມານນີ້ນະ. ດ້ານລ່າງກໍເປັນຖະໜົນປົກກະຕິລອດວິ່ງຜ່ານ. ນີ້ແຫຼະຈຸດທີ່ວ່າຈະເປັນສວນສາທາລະນະນະທຸກຄົນ. ກໍເລີ່ມມີການປູກຫຍ້າປູກຕົ້ນໄມ້ຂຶ້ນຫຼາຍກັນເລີຍແຫຼະ ງົດງາມກັນເລີຍ. ທີ່ທຸກຄົນເຫັນມຸມສູງຫຼັກໆນີ້ກໍຄືຢູ່ທີ່ຝັ່ງຂອງປະເທດໄທນະທຸກຄົນ ຈັງຫວັດບຶງການ ເຊິ່ງວ່າຕອນນີ້ກໍມີການສ້າງອອກແບບສວຍງາມຫຼາຍ. ນີ້ ໂອ້ໂຫ ທຸກຄົນ ຍິ່ງໃຫຍ່ນະ ບ່າວພິມວ່າຍິ່ງໃຫຍ່ສຸດເລີຍ. ນີ້ ກໍມີການລາດຢາງມະຕອຍທຸກຄົນ ແລ້ວກໍມີລົດກຣີດຢາງມະຕອຍນະ ທີ່ວ່າລີດຢາງມະຕອຍໃຫ້ສວຍງາມ. ອັນນີ້ກໍຈະເລີ່ມທຳມາຈາກຝັ່ງໄທກ່ອນ. ນີ້ ຕອນນີ້ກໍອາດຈະເປີດ ບ່າວພິມວ່າໜ້າຈະເປີດສັກຕົ້ນປີໜ້ານີ້ແຫຼະນະ ຫຼືວ່າແລ້ວປີນີ້ ແລ້ວກໍທ້າຍປີນີ້ ແລ້ວກໍປີໜ້າອາດຈະເລີ່ມມີການເປີດເປັນທາງການ. ນີ້ ປິດທ້າຍທຸກຄົນ ບ່າວພິມກໍບໍ່ເຄີຍເຫັນດອກ ຈັງຫວັດບຶງການ ທີ່ວ່າເປັນຕົວເມືອງທີ່ວ່າສວຍງາມຂະໜາດນີ້ນະ ຖືວ່າເປັນຈັງຫວັດທີ່ວ່າພັດທະນາສຸດໆເລີຍ. ເບິ່ງຈາກຖະໜົນແລ້ວທຸກຄົນ ຖະໜົນຂອງຕົວເມືອງ ໂອ້ໂຫ ທຸກຄົນ ສຸດຍອດນະ. ນີ້ແຫຼະທຸກຄົນ ຄືສິ່ງທີ່ວ່າເມືອງໄທນຳຄວາມຈະເລີນມາໃຫ້ກັບປະເທດລາວນະ ກໍຄືສະພານແຫ່ງໃໝ່ ສະພານມິດຕະພາບໄທລາວ ອາດຈະເຊື່ອມຄວາມສຳພັນທີ່ດີ ແລ້ວກໍການຄ້າ ການຄົມມະນາຄົມ ທຸກຢ່າງສະດວກສະບາຍ ໂດຍທີ່ບໍ່ຕ້ອງໃຊ້ເຮືອຂ້າມຟາກຫຍັງອີກຕໍ່ໄປນະ. ປະມານນີ້ທຸກຄົນ. ບໍ່ຮູ້ວ່າ FC ຫຼາຍຄົນໄດ້ຂຶ້ນໄປຖ່າຍຮູບເຊັກອິນມາແລ້ວຫຼືບໍ່ ຫຼືວ່າ FC ທ່ານໃດທີ່ວ່າຢູ່ໃກ້ນະ ກະຄອມເມັນບອກບ່າວພິມກັນໄດ້. ເຊິ່ງວ່ານີ້ກະອາດຈະເປັນສິ່ງໜຶ່ງທີ່ບ່າວພິມຮູ້ສຶກວ່າດີໃຈຫຼາຍ ທີ່ມີສະພານແຫ່ງໃໝ່ນີ້ຂຶ້ນມາ ແລ້ວກະໃຫຍ່ໂຕມະໂຫລານ ແລ້ວກະສວຍງາມກັນອີກນະ. ເປັນການຮ່ວມມືທີ່ວ່າໂຄດເຈັງກັນເລີຍນະ ໃຊ້ງົບປະມານກະມະຫາສານນະທຸກຄົນ. ຂອບຄຸນຫຼາຍໆທຸກຄົນ ຖ້າວ່າມີຫຍັງກະຄອມເມັນຢູ່ທີ່ຄອມເມັນຄລິບຂອງຄຸນພິມກໍແລ້ວກັນ. ຊ່ວຍກົດຕິດຕາມໃຫ້ແດ່ທຸກຄົນ. ເຈີກັນຄລິບພรุ่ງນີ້ເດີພີ່ນ້ອງ.